ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຕູດໄກ່ກົ້ນໄກ່ພີ່ນ້ອງ ຫຼັງຈາກທີ່ເຮົາທອດແລ້ວເນາະ ເຮົາເອົາມາສຽບເປັນໄມ້ຈັ່ງຊີ້ພີ່ນ້ອງ. ມື້ແລງນີ້ຈັກຊິເຮັດອີ່ຫຍັງສູ່ແມ່ກິນພີ່ນ້ອງເອີຍ ມີແຕ່ວ່າມີອໍເດີເນາະ ມື້ວານນີ້ພີ່ນ້ອງ ຈາກທີ່ສາຍຕິນເພິ່ນ ລະກະກະຊິລຽນແດ່ເນາະ ກະຈັດໃຫ້ເດັກໆກິນຂະໜົມແດ່ເນາະ ເອື້ອຍທັງສອງຄົນເພິ່ນພີ່ນ້ອງ. ເພິ່ນກໍຂອບມົກຂອບໃຈຫຼາຍໆ ເພິ່ນໃຫ້ຈັດຕະວານນີ້ແຫຼະ ແຕ່ວ່າຂອງມັນບໍ່ເທົ່າວັນ ກະໄສ້ກອກລາວໝົດພໍດີເນາະ ເພາະວ່າມີອໍເດີເຂົ້າມາ ກໍເລີຍເອົາໄປສົ່ງໃຫ້ຊ່າງເປັດມື້ວານນີ້ແຫຼະກ່ອນພີ່ນ້ອງ. ເອົາລະ ກິນມື້ນີ້ກໍໄດ້ພີ່ນ້ອງ. ອໍໂຕ້ໄປກັບແມ່ເຖົ້າພີ່ນ້ອງເອີຍ ໄປຊື້ສະບູ. ລົງມາເດີ ມີຂຶ້ນເຮືອ ເອົາ ລ້າງມື ເອົາເຄື່ອງໄປເຂົ້າໄວ້ ເຄື່ອງນຸ່ງຂອງຖືໄວ້ແຫ້ງ ເອົາເຂົ້າມາເລີຍ. ເພິ່ນກໍເລີຍຊິເອົາໄຂ່ລູກນຳແມ່ເຖົ້ານ້ອຍ ແລ້ວກໍແບ່ງເອົາໄສ້ກອກນຳ ແລ້ວກໍຊິໃຫ້ໄວ້ໃຫ້ນ້ອງທອງກິນນຳເດີພີ່ນ້ອງເດີ. ຕຳໝາກຖົ່ວກິນກັບໄຂ່ລູກ ແລ້ວກໍໄສ້ກອກ ໄສ້ກອກບໍ່ເທົ່າວັນ. ອໍເດີທີ່ລຽນເພິ່ນໃຫ້ມາກະ ອົນກະໃຫ້ແມ່ນ້ອຍກິນ ເພິ່ນຄືຖ່າຍຄລິບເພິ່ນເນາະພີ່ນ້ອງ ແລ້ວກະໃຫ້ພໍ່ ໃຫ້ແມ່ກັບຫຼານກິນນຳແດ່. ເອົາເມືອເລີຍກະໄດ້ ເອົາ ມັນໃຫ້ເດ້. ໄປຂຶ້ນ ຂຶ້ນ ເອົານ້ອງຂຶ້ນລູກ. ສີດມາພີ່ນ້ອງ. ບາຍບາຍ ບໍ່ອຸຄືເອີຍ. ນ້ອງບອນກໍເມືອແລ້ວ. ເອີຍ ເບິ່ງ ເບິ່ງ ຢ່າມອງ. ໝາກະສໍ້ຂະໜາດເລີຍວົນ. ໄປກ່ອນພີ່ນ້ອງເອີຍ ຂອງຂາຍເຮົາກໍຍັງອາຍຸອັນຍະຢູ່. ແມ່ມາຢູ່ນຳກໍດີໃຈພີ່ນ້ອງ ຂ້ອຍດີໃຈ. ບໍ່ມີຜູ້ປາກຜູ້ເວົ້າຜູ້ລົມຜູ້ປຶກສາ. ເລີຍຢາກເຫັນ. ເຮັດໄມ້ລະ 5 ຄືເກົ່າເນາະ ແຕ່ອົນເຮັດສີ່ຄົນ 5000 ເນາະ ຄັນອົນຍ່າງຫັ້ນນະ. ແຕ່ເຮົາເອົາມາທອດນີ້ແຫຼະ ອົນເຮັດຫ້າອັນພີ່ນ້ອງ. ດຽວອົນຈະມານັບເບິ່ງວ່າມັນຊິໄດ້ກຳໄລບໍ່ພີ່ນ້ອງ ເພາະວ່າເວລາເຮົາມາທອດແລ້ວມັນຊິຈ່ອຍ ມັນຊິນ້ອຍພີ່ນ້ອງ ບໍ່ຄືເຮົາປີ້ງເນາະ ບໍ່ຄືເຮົາປີ້ງ ບໍ່ຄືເຮົາຍ່າງພີ່ນ້ອງ. ຄັນເຮົາຍ່າງແລ້ວມັນຊິ ມັນຊິໃຫຍ່ນະ ໂຕນະ. ອັນນີ້ມັນທອດມັນຢາກນ້ອຍເນາະ ແຕ່ກໍຮູ້ສຶກວ່າສີສັນມັນງາມໜ້າກິນເນາະ. ເອົາກໍເພີ່ມໄປ ກຳໄລເລັກໆນ້ອຍໆກໍຢ່າມັນ ຂາຍໄປພີ່ນ້ອງເອີຍ. ໄດ້ເທົ່າໃດກໍເອົາ ໄດ້ 5 ໄດ້ 10 ກໍເອົາ. ລູກເຕົ້າກໍບໍ່ຫ່ວງປານໃດແລ້ວ ແມ່ເພິ່ນມາເອົາໃຫ້ແລ້ວ. ໄມ້ລະ 10 ບາດ. ມັນກະຊິງາມເນາະພີ່ນ້ອງເນາະ ງາມກວ່າປີ້ງຫັ້ນນະ. ເປັນໄມ້ລະ 10 ບາດ. ຊື້ນ້ຳມັນ ນ້ຳມັນ ຊື້ແປ້ງ. ແປ້ງກິກໂຄເກີດເອົານະ. ຢາກໃຊ້ບໍ່ແຮງງານຄົນເຂົາ. ເອົາຈາກນ້ຳແດງ. ເຂົາກໍຢ້ານບາບ ເຂົາກໍບໍ່ໃຫ້ເຮັດ. ເອົາກັບແມ່ເຖົ້ານ້ອຍກັບແມ່ເຖົ້າເດີ ລົມກັນ. ລົດກະກາຍວັດວັດ. ເດັກເອີຍ ໂນ ໂນ ຢຸດ. ຂ້າຜົວມາເອງ ມັນນີ້ລຸກມາແລ້ວຂ້າຜົວ ດຶງເອົາ ອາຈີເຂົາຈີໃຫ້ກິນໂລດ. ແຕ່ລະເຊົ້າຕ້ອງຈີຕ້ອງບອກໂລດ ຈີເຂົາ ສີ່ ຫົກ ແປດ ສອງ. ຄລິບນີ້ອ້ນກະຢາກຂອບໃຈພີ່ລ້ຽມ ແລ້ວກະພີ່ສາຍພິນນຳເດີພີ່ນ້ອງເດີ ເພິ່ນອຸດໜູນເຮົາແຕ່ວານນີ້ແຫຼະ ແຕ່ວ່າເຮົານະຍັງບໍ່ໄດ້ພາກັນກິນກັນຫຍັງ ພີ່ນ້ອງເອີຍ ກະກິນນຳແດ່ແຫຼະ ກະພາກັນມາແຈກກັນກິນ ຢາຍກັນກິນມື້ນີ້ເນາະພີ່ນ້ອງເນາະ. ເພິ່ນຢາກຊິເຫັນດອກໃນຄລິບແມ່ນ້ອຍ ພີ່ນ້ອງເອີຍ. ຂອບມົກຂອບໃຈເອື້ອຍທັງສອງ ອ້ນກະຂໍໃຫ້ເອື້ອຍທັງສອງມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍລວຍເບີ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີທັງສອງຄົນ. ຂອບພະຄຸນຫຼາຍໆ ເດີນທາງໄປໃສກໍໃຫ້ຕະຫຼອດປອດໄພ. ຂອບພະຄຸນຫຼາຍໆເດີ ອຸດໜູນເຮົາວານນີ້ເນາະພີ່ນ້ອງເນາະ. ເຮົາກໍພາກັນມາກິນກັນມື້ນີ້ແດ່ ແຕ່ວ່າອ້ນກໍພໍດີ ເພາະວ່າຂອງພີ່ສາຍພິນນະ ອ້ນກໍຊິເອົາອັນອໍເດີຈາກພີ່ເພິ່ນເນາະ ກໍຊິເອົາຂອງຕົວເອງຫັ້ນ ແລ້ວກໍແບ່ງເອົານຳສາວນ້ອຍ ສາວນ້ອຍກໍເອົາອັນປີກໄກ່ປີກຫຍັງນີ້ແຫຼະ ອຸດໜູນກັນພີ່ນ້ອງເອີຍ. ເຈົ້າກິນຂອງຂ້ອຍ ຂ້ອຍກິນຂອງເຈົ້າເນາະ. ໃຫ້ເດັກໆກິນແດ່ ເຂົ້າຕົ້ມຂະໜົມນຳແດ່. ອ້ນກໍຊິເອົາໄຂ່ລູກ ແລ້ວກໍໄສ້ກອກ ເພາະວ່າຍັງມີໄສ້ກອກພໍ່ເຖົ້າວັນລະ 100 ເນາະ ທີ່ອຸດໜູນ ແລ້ວກໍຊິເອົາໄປສູ່ແມ່ກິນແດ່ ໄຂ່ລູກນຳແດ່ ແລ້ວກໍເຄື່ອງຂາຍຂອງເຈົ້າຂອງຫັ້ນແຫຼະເນາະ ພີ່ນ້ອງເນາະ. ມື້ແລງນີ້ ມື້ອື່ນຈັ່ງຊິວ່າກັນ ມື້ອື່ນຈັ່ງຊິພາແມ່ກິນຫຍັງ ມື້ອື່ນເບິ່ງສະຖານະການໄປກ່ອນພີ່ນ້ອງ. ເດ້ວ່າຊິຊື້ປາບໍ່ມາກ້ອຍສູ່ແມ່ກິນ. ຖາມແມ່ກ່ອນວ່າແມ່ລາວຢາກຫຍັງ ຢາກກ້ອຍປາບໍ່ ຫຼືວ່າເຮັດພັນປາບໍ່ ພັນປາບໍ່ ຫຼືວ່າເຮັດພັນເຂົ້າປຸ້ນກິນ ກໍຊື້ໝູເອົາ ຄັນຢາກກິນ ຊື້ໝູມາຂົ້ວ ແລ້ວກໍເຮັດແຈ່ວຫວານ ຊື້ເຂົ້າປຸ້ນມານະ ພັນສູ່ລາວກິນ. ມື້ອື່ນພຸ້ນແຫຼະ ມື້ນີ້ມັນຫຍັງກໍຍັງບໍ່ທັນອັນນັ້ນ ແມ່ມາປຶບ ແລ້ວກໍມ້ຽນເຮືອນມ້ຽນຊານໃຫ້ພີ່ນ້ອງເອີຍ ມ້ຽນເຮືອນຄົວຫັ້ນແຫຼະໃຫ້ລູກພີ່ນ້ອງເອີຍ. ໂອ້ ຂອບໃຈແມ່ຫຼາຍໆເນາະພີ່ນ້ອງເນາະ. ອ້ນກໍຊັກຜ້າມື້ເຊົ້ານີ້ ໄປຕະຫຼາດ ສົ່ງລູກໄປໂຮງຮຽນ ມາກໍລ້າງ ລ້າງໂຕໄກ່ ປີກໄກ່ ບາງທີກົ້ນໄກ່ມັນຂົນເຂົາກໍອອກໝົດ ເຮົາກໍມາດຶງ ມາດຶງ ເອົາແໜບດຶງ ດຶງ ດຶງອອກ ເຮັດແລ້ວກໍໝັກ ໝັກແລ້ວກໍອອກ ພາອອກມາທອດຂາຍພີ່ນ້ອງ. ແຕ່ວ່າຕູບໄກ່ນະ ກຳໄລມັນ ໃຫ້ໄປເຖົ້າກິນຈັກໜ່ອຍ. ເອີ ກິນໂລດ ໃຫ້ກິນໂລດ. ກະທອດຜັດ ມັນຈ່ອຍພີ່ນ້ອງເອີຍ ກົ້ນໄກ່ຈັກຊິວ່າແນວໃດ ຜັດມັນຜັດງາມພີ່ນ້ອງເອີຍ ມັນຜັດງາມ ມັນກະໜ້າກິນ ສີສັນມັນກະໜ້າກິນຫັ້ນນະ ເຮົາທອດນະ ແຕ່ວ່າກົ້ນມັນກະຊິອັນນ້ອຍ ເຮົາທອດ ບໍ່ຄືເຮົາຍ່າງເນາະພີ່ນ້ອງເນາະ. ເອົາ ໂອເຄລະພີ່ນ້ອງເອີຍ ຄລິບນີ້ກະໄດ້ ໄດ້ຫຼາຍຢູ່ບໍ່ລະ. ຄ່ຳມືດຕື່ນຕາພີ່ນ້ອງ ທາງພຸ້ນກະແມ່ເຖົ້າ ນ້ອງທອງ ແມ່ເຖົ້ານ້ອຍນະ ນັ່ງຄຸຍກັນ ພີ່ນ້ອງເອີຍ. ໂອນກະຫາກະຈາມຕູດໄກ່ແລ້ວພີ່ນ້ອງເອີຍ ທອດແລ້ວເຮົາກະເອົາມາຈາມເອົາພີ່ນ້ອງເອີຍ ແຊບນະແມ່ເນາະ ມັນຈຶ່ງໜ້າຊື້ ແລ້ວກະດີກວ່າເຮົາເຮັດເປັນຊິ້ນໃຜຊິ້ນມັນ ແລ້ວມາຄີບຂາຍແບບນີ້ ເຮົາຂາຍສຽບໄປເປັນໄມ້ ມັນຊິດູດີກວ່າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ໂອນກະລາແລ້ວເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ. ຂອບຄຸນຜູ້ຫຼັກຜູ້ໃຫຍ່ ຂອບມຸກຂອບໃຈ FC ເໝິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງແຕ່ຕົ້ນຈົນຈົບພີ່ນ້ອງເອີຍ. ຂອບຄຸນຫຼາຍໆ FC ທຸກຄົນກໍມີສຸຂະພາບຮ່າງກາຍແຂງແຮງເດີ ຖືກຫວຍລວຍເບີ ຂໍເຮັງໆ ລວຍໆ ປັງໆ ເໝິດສູ່ຜູ້ສູ່ຄົນ.